ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ນັບຕັ້ງແຕ່ອະດີດຈົນເຖິງປັດຈຸບັນ, ຊາດຕາເວັນຕົກມັກກ່າວຫາ ແລະ ສ້າງພາບລວງຕາ ຫຼືວ່າສ້າງຂ່າວປອມໃສ່ຮ້າຍປ້າຍສີປະເທດຣັດເຊຍ ໃຫ້ກາຍເປັນຜູ້ຮ້າຍໃນສາຍຕາຊາວໂລກມາໂດຍຕະຫຼອດ. ແລະ ເວລານີ້ກໍເຊັ່ນດຽວກັນທ່ານຜູ້ຊົມ. ຢູເຄຣນ, ນາໂຕ, ສະຫະພາບຢູໂຣບ, ອາເມລິກາ ແລະ ພັນທະມິດຕາເວັນຕົກອື່ນໆຂອງພວກເຂົາ ກໍໄດ້ມີການກ່າວຫາໃສ່ຮ້າຍປ້າຍສີຣັດເຊຍສາລະພັດ. ພວກເຂົາບອກວ່າຣັດເຊຍນັ້ນເປັນໄພຄຸກຄາມຕໍ່ປະເທດເພື່ອນບ້ານ, ເປັນໄພຄຸກຄາມຕໍ່ຢູໂຣບ, ເປັນໄພຄຸກຄາມຕໍ່ອົງການປ້ອງກັນອັດແລນຕິກເໜືອ ຫຼືວ່ານາໂຕ ຫຼື ປະເທດໃນກຸ່ມນາໂຕ. ໝາຍຄວາມວ່າເປັນໄພຄຸກຄາມຕໍ່ສະຫະລັດອາເມລິການຳ, ເພາະອາເມລິການັ້ນເປັນໜຶ່ງໃນປະເທດສະມາຊິກຂອງອົງການປ້ອງກັນອັດແລນຕິກເໜືອ ຫຼືວ່ານາໂຕນັ້ນເອງ. ແລະ ພວກເຂົາກໍຍັງໄດ້ກ່າວຫາໃຫ້ປະເທດຣັດເຊຍວ່າເປັນໄພຄຸກຄາມຕໍ່ສັນຕິພາບໂລກ. ຣັດເຊຍໄປຮຸກຮານປະເທດຢູເຄຣນ ແລະ ຈະສືບຕໍ່ໄປຮຸກຮານບັນດາປະເທດໃນສະຫະພາບຢູໂຣບນຳອີກດ້ວຍ. ສິ່ງເຫຼົ່ານີ້ມັນໄດ້ເຮັດໃຫ້ພາບພົດ ແລະ ຊື່ສຽງຂອງຣັດເຊຍນັ້ນກາຍເປັນປະເທດທີ່ບໍ່ດີໃນສາຍຕາຊາວໂລກຢ່າງຫຼີກລ່ຽງບໍ່ໄດ້. ແຕ່ໃນຄວາມເປັນຈິງແລ້ວກັບບໍ່ເປັນແນວນັ້ນທ່ານຜູ້ຊົມ. ຣັດເຊຍເຮັດທຸກສິ່ງທຸກຢ່າງກໍເພື່ອປົກປ້ອງຕົນເອງ. ຣັດເຊຍບໍ່ເຄີຍເຮັດສິ່ງຕ່າງໆແບບບໍ່ມີເຫດຜົນ ແລະ ປາສະຈາກຄວາມຊອບທຳ. ໃນທາງກັບກັນ, ບັນດາປະເທດຕ່າງໆທີ່ກ່າວຫາໃຫ້ປະເທດຣັດເຊຍນັ້ນ ກັບເປັນໂຕການໃນການທຳລາຍໂລກ, ປ່ວນໂລກ, ຈົນເຮັດໃຫ້ໂລກບໍ່ມີຄວາມສະຫງົບສຸກດັ່ງທີ່ພວກເຮົາເຫັນໃນເວລານີ້. ຕົວຢ່າງປະເທດອັງກິດທີ່ມັກກ່າວຫາໃຫ້ປະເທດຣັດເຊຍນັ້ນ, ໂຕຈິງແລ້ວອັງກິດນັ້ນໄດ້ໄປຮຸກຮານ ແລະ ຍຶດຄອງປະເທດອື່ນມາແລ້ວສູງເຖິງ 171 ປະເທດໃນຂອບເຂດທົ່ວໂລກ. ສ່ວນວ່າຝຣັ່ງເສດນັ້ນກໍໄດ້ທຳການກໍ່ການຮ້າຍ, ເຂັ່ນຂ້າຜູ້ນຳຊາດໃນອາຟຣິກາມາແລ້ວຫຼາຍກວ່າ 22 ປະເທດດ້ວຍກັນ, ນັບຕັ້ງແຕ່ປີ 1963 ເປັນຕົ້ນມາ. ສຳລັບປະເທດສະຫະລັດອາເມລິການັ້ນ ທີ່ຫຼາຍຄົນມັກເອີ້ນວ່າເປັນຕຳຫຼວດໂລກນັ້ນ, ເປັນປະເທດທີ່ຮັກຫອມສັນຕິພາບ, ມີການເຄົາລົບສິດທິມະນຸດ ແລະ ເປັນປະເທດທີ່ມີປະຊາທິປະໄຕສູງນັ້ນ. ຄວາມຈິງແລ້ວສະຫະລັດອາເມລິການັ້ນມີຖານທັບເຊິ່ງໃຊ້ສົ່ງເສີມກຸ່ມກໍ່ການຮ້າຍຫຼາຍກວ່າ 700 ແຫ່ງໃນ 80 ປະເທດໃນຂອບເຂດທົ່ວໂລກ. ອາເມລິກາໄດ້ເຂົ້າໄປຮຸກຮານ ແລະ ຍຶດຄອງປະເທດຕ່າງໆມາແລ້ວຫຼາຍກວ່າ 100 ປະເທດໃນຂອບເຂດທົ່ວໂລກ. ນີ້ຄືຄວາມຈິງທີ່ຊາວໂລກບໍ່ສາມາດປະຕິເສດໄດ້. ແຕ່ເຖິງຂະໜາດນັ້ນ ກໍຍັງມີຊາວໂລກ ແລະ ຜູ້ນຳບາງປະເທດທີ່ຍັງຫູໜວກຕາບອດ, ບໍ່ຮູ້ຮ້ອນບໍ່ຮູ້ໜາວ, ມັກກ່າວຫາໃຫ້ປະເທດຣັດເຊຍວ່າເປັນໄພຄຸກຄາມຕໍ່ປະເທດຕົນເອງ ແລະ ເປັນໄພຄຸກຄາມຕໍ່ສັນຕິພາບໂລກ ເປັນຕົ້ນ. ຂໍ້ກ່າວຫາທີ່ບັນດາຊາດຕາເວັນຕົກ ຫຼືວ່າຊາດໃນສະຫະພາບຢູໂຣບກ່າວຫາໃຫ້ຣັດເຊຍນັ້ນວ່າ ຣັດເຊຍເປັນໄພຄຸກຄາມຕໍ່ປະເທດຂອງຕົນເອງນັ້ນ, ບໍ່ຮູ້ວ່າຣັດເຊຍນັ້ນເປັນໄພຄຸກຄາມຕໍ່ປະເທດເຫຼົ່ານີ້ແນວໃດ, ໃນເມື່ອສັດຕູກຳລັງເອົາປືນມາຈ່ອຄໍຫອຍປະເທດຣັດເຊຍ ຫຼືວ່າຄົນຣັດເຊຍແລ້ວ. ຣັດເຊຍຈຳເປັນຕ້ອງມີການປະຕິບັດການບາງຢ່າງເພື່ອປ້ອງກັນຕົນເອງ ແລະ ຕັດໄຟແຕ່ຕົ້ນລົມ. ອັນນັ້ນຄືຄວາມຈິງທີ່ບໍ່ສາມາດປະຕິເສດໄດ້, ຈຶ່ງເປັນທີ່ມາຂອງສົງຄາມຄວາມຂັດແຍ່ງລະຫວ່າງຣັດເຊຍກັບຢູເຄຣນຈົນມາເຖິງທຸກວັນນີ້ນັ້ນເອງທ່ານຜູ້ຊົມ. ສະບາຍດີ.